ສະບາຍດີທ່ານຜູ້ຊົມ ສະບາຍດີ. ມື້ວັນທີ 1 ມີນາ 2026 ຖືວ່າມື້ນີ້ກໍເປັນມື້ທຳອິດຂອງເດືອນ. ເຮົາກໍມາເຫັນວ່າ ໂອ້ຍເນາະ ແຕ່ມື້ວານນີ້ມານີ້ ຍິງກັນເອົາແທ້ເອົາວ່າເນາະ, ສົງຄາມລະຫວ່າງອາເມລິກາ ອິດສະຣາເອວ ປະທະກັບທາງອີຣານ. ເຫັນແລ້ວກໍຮູ້ສຶກກັງວົນເນາະເຈົ້າທ່ານຜູ້ຊົມ, ເນື່ອງຈາກວ່າຫຼາຍຄົນກໍຢ້ານມັນເກີດເປັນສົງຄາມລະດັບພູມິພາກ ແລະ ນອກຈາກນັ້ນຍັງບໍ່ແລ້ວລະ ຢ້ານມັນເປັນສົງຄາມລະດັບໂລກອີກນະເຈົ້າທ່ານຜູ້ຊົມ. ອີ່ຫຍັງກໍມີແຕ່ລໍຖ້າເບິ່ງຕິດຕາມຂ່າວທີ່ໜ້າເຊື່ອຖືເດີເຈົ້າ, ມີການມາວິເຄາະເບິ່ງຂໍ້ມູນຢ່າງລະອຽດ ໂດຍສະເພາະແມ່ນທີ່ມາທີ່ໄປຂອງສົງຄາມ. ແລະ ສິ່ງທີ່ເຮົາຈະເວົ້າໃນຕອນນີ້ບໍ່ແມ່ນວ່າເລື່ອງສົງຄາມເນາະ, ແຕ່ວ່າເຮົາກໍແຄ່ຢາກໃຫ້ທ່ານຜູ້ຊົມຮູ້ເລັກໆນ້ອຍໆວ່າ ແອດມິນເອງກໍຕິດຕາມເຊັ່ນດຽວກັນເລື່ອງນັ້ນ. ຕອນນີ້ນີ້ເຮົາມາເວົ້າກ່ຽວກັບເລື່ອງການສ້າງສາພັດທະນາຢູ່ທີ່ບ້ານເມືອງເຮົາ. ເຈົ້າ, ຫຼາຍທ່ານກໍຄົງຊິຮູ້ດີວ່າຖະໜົນ 13 ໃຕ້ນີ້ ຍັງມີຄວາມຂ້ອນຂ້າງຍາກແດ່ໜ້ອຍໜຶ່ງ, ໂດຍສະເພາະແມ່ນຍາມຝົນ ຍາມແລ້ງຈັ່ງຊີ້ ກໍຍັງຄົງຍາກໆແດ່ເນາະ, ແຕ່ວ່າກໍພໍໄປພໍມາຢູ່ດອກ. ນັບແຕ່ພີ້ແຫຼະ ເສັ້ນທາງຫຼັກ 21 ພີ້ເນາະເຈົ້າທ່ານຜູ້ຊົມ, ສີ່ແຍກໄຟແດງຫຼັກ 21 ຈົນໄປຮອດເມືອງປາກງື່ມພຸ້ນນະ. ຫຼາຍຄົນຄອງຄອຍກັບໂຄງການນີ້, ມາມື້ນີ້ເຮົາໄດ້ເຫັນກ່ຽວກັບຄວາມຄືບໜ້າແລ້ວເດີເຈົ້າທ່ານຜູ້ຊົມ. ກໍຖືວ່າຈະເປັນໂຄງການໜຶ່ງທີ່ຈະມີການກໍ່ສ້າງໃນລັກສະນະຮູບແບບເສັ້ນທາງທີ່ໄດ້ມາດຕະຖານ ແລະ ກໍມີຄວາມກວ້າງຕື່ມອີກ, ສົມກັບວ່ານະຄອນຫຼວງວຽງຈັນຂອງປະເທດລາວຂອງພວກເຮົາເຈົ້າ. ເຈົ້າ, ສຳລັບເສັ້ນທາງຫຼັກ 21 ນີ້ ແຕ່ເມືອງໄຊທານີຫາເມືອງປາກງື່ມ ແມ່ນຈະເລີ່ມລົງມືກໍ່ສ້າງໃນເດືອນຕຸລາ 2025 ແມ່ນຈະໃຫ້ສຳເລັດໃນປີ 2028 ດ້ວຍມູນຄ່າການກໍ່ສ້າງທັງໝົດນີ້ 72 ລ້ານໂດລາສະຫະລັດເຈົ້າທ່ານຜູ້ຊົມ. ອີງຕາມຂໍ້ມູນຈາກທາງໜັງສືພິມລາວພັດທະນານີ້ ເພິ່ນເປີດເຜີຍໃຫ້ເຮົາໄດ້ຮັບຮູ້ກ່ຽວກັບຂໍ້ມູນໂຄງການກໍ່ສ້າງ, ປັບປຸງ ແລະ ກະສ້ອມແປງທາງຫຼວງແຫ່ງຊາດເລກທີ 13 ໃຕ້ ກິໂລແມັດ 21 ຫາກິໂລແມັດ 71 ເຂດບ້ານໂຄກສີວິໄລ ເມືອງໄຊທານີ ຫາບ້ານສົມສະຫວາດ ເມືອງປາກງື່ມ ນະຄອນຫຼວງວຽງຈັນ ກິໂລແມັດ 21 ຫາກິໂລແມັດ 66 ແມ່ນວ່າທາງບໍລິສັດລັດວິສາຫະກິດກໍ່ສ້າງຂົວທາງເລກ 8 ໄດ້ຮ່ວມກັບບໍລິສັດສົມໄຊຈະເລີນກໍ່ສ້າງ ເປັນຜູ້ມີເງື່ອນໄຂຄົບຖ້ວນ ຊະນະການປະມູນສາກົນເປີດກວ້າງ ເປັນຜູ້ຮັບເໝົາກໍ່ສ້າງ ແລະ ກໍໄດ້ເຊັນສັນຍາໃນມື້ວັນທີ 12 ມິຖຸນາ 2025 ທີ່ຜ່ານມາ, ໂດຍຈະໄດ້ເລີ່ມການກໍ່ສ້າງໃນຕົ້ນເດືອນ 10 ຫຼືວ່າເດືອນຕຸລາ ຫຼື ພາຍຫຼັງລະດູຝົນໃນປີ 2025. ການກໍ່ສ້າງ ຫຼືວ່າຟື້ນຟູ ແມ່ນເພິ່ນຈະໃຫ້ສຳເລັດພາຍໃນ 3 ປີ ກໍຄືນັບແຕ່ປີນີ້ແຫຼະຈົນຮອດປີ 2028. ຫຼັງຈາກນັ້ນແມ່ນຈະມີການບູລະນະຮັກສາສ້ອມແປງອີກຈຳນວນ 7 ປີ, ໂດຍທາງບໍລິສັດຜູ້ຮັບເໝົານີ້ແມ່ນຈະໄດ້ຮັບຜິດຊອບໃນການບູລະນະຮັກສາໃຫ້ການສັນຈອນໄປມາໃຫ້ສະດວກ. ລວມມູນຄ່າຂອງໂຄງການກໍ່ສ້າງທັງໝົດນີ້ແມ່ນ 72 ລ້ານໂດລາສະຫະລັດ, ຊຶ່ງແຫຼ່ງທຶນຂອງໂຄງການປະກອບມີຄື ທຶນກູ້ຢືມຈາກທາງທະນາຄານພັດທະນາພື້ນຖານໂຄງລ່າງອາຊີ ຫຼື AIIB ຈຳນວນ 40 ລ້ານໂດລາສະຫະລັດ. ແລ້ວອີກແຫຼ່ງທຶນໜຶ່ງກໍຄືຈາກກອງທຶນອາບູດາບີ ຫຼືວ່າ ADFD ຈຳນວນ 20 ລ້ານໂດລາສະຫະລັດ ແລະ ທຶນຈາກລັດຖະບານ ສປປ ລາວ ງົບປະມານກອງທຶນທາງປະຈຳປີ ປະມານ 12 ລ້ານໂດລາສະຫະລັດ. ແລ້ວງົບປະມານກອງທຶນທາງແມ່ນເພິ່ນຈະນຳໃຊ້ໃນການທົດແທນ, ຍົກຍ້າຍສິ່ງກີດຂວາງ ແລະ ກະວຽກງານບູລະນະຮັກສາ ພາຍຫຼັງທີ່ວ່າໄດ້ມີການກໍ່ສ້າງສຳເລັດ. ເຈົ້າ, ໂຄງການນີ້ແມ່ນໄດ້ມີການອອກແບບໃຫ້ເປັນທາງປູ ຫຼືວ່າອັສຟານ ຫຼືວ່າຢາງຂົວນັ້ນແຫຼະເຈົ້າ ແລະ ກະແບ່ງອອກເປັນສາມຂະໜາດ ຄື ຂະໜາດສີ່ເລນ ນັບຕັ້ງແຕ່ບ້ານໂຄກສີວິໄລ ຫາບ້ານທາງໂຄ້ງ ເມືອງປາກງື່ມ ໄລຍະທາງແມ່ນ 20.2 ກິໂລແມັດ, ມີຄວາມກວ້າງ 23 ແມັດ, ສີ່ຊ່ອງຈະລາຈອນ, ມີໄຟເຍືອງທາງພ້ອມ, ແລ້ວນອກຈາກນັ້ນຍັງມີຮ່ອງລະບາຍນ້ຳຂ້າງທາງແບບປິດ. ສຳລັບຂະໜາດແມ່ນສອງເລນ, ແຕ່ບ້ານທາງໂຄ້ງຫາບ້ານທ່າພະບາດ ແຂວງບໍລິຄຳໄຊ, ໄລຍະທາງ 29.8 ກິໂລແມັດ, ມີຄວາມກວ້າງຢູ່ທີ່ 15 ແມັດ, ມີສອງຊ່ອງຈະລາຈອນ, ມີໄຟເຍືອງທາງເຊັ່ນດຽວກັນ ແລະ ກໍມີຮ່ອງລະບາຍນ້ຳຂ້າງທາງແບບປິດອີກເຊັ່ນກັນ. ເຈົ້າ, ສຳລັບຂະໜາດສອງເລນ ຈາກທາງກິໂລແມັດ 41+500 ຫາ 71+300 ມີຄວາມກວ້າງຢູ່ທີ່ 12 ແມັດ, ມີສອງຊ່ອງຈະລາຈອນ, ມີຮ່ອງລະບາຍນ້ຳຂ້າງທາງແບບເປີດ. ເຈົ້າ, ອະທິບາຍອີກເທື່ອໜຶ່ງເນາະ ສຳລັບຮ່ອງລະບາຍນ້ຳນີ້ເຈົ້າ ເພື່ອທ່ານຜູ້ຊົມທີ່ ຜູ້ທີ່ຍັງບໍ່ທັນຮູ້ເນາະ. ຄັນວ່າແບບປິດນີ້ກໍຄືເພິ່ນກໍຈະໄດ້ມີການເອົາຝາເນາະ ກໍ່ຂຶ້ນມາ ແລ້ວກໍມີຝາປິດຫ້ອງຫັ້ນນະເຈົ້າ. ຄືເຮົາເຫັນສ່ວນໃຫຍ່ແມ່ນເສັ້ນທາງຢູ່ໃນຕົວເມືອງຫັ້ນນະເຈົ້າ. ສ່ວນວ່າເສັ້ນທາງເປີດນີ້ກໍຈະບໍ່ມີແນວປິດ ກໍຈະເປັນແບບຮ່ອງ ບາງບ່ອນເພິ່ນກໍຈະກໍ່ຂຶ້ນມາເນາະ ກໍ່ທາງຂ້າງ ແລ້ວກໍປ່ອຍທາງກາງ ແລ້ວກໍບໍ່ມີຝາອັດເຈົ້າ. ທັງນີ້ເພິ່ນກໍເບິ່ງຕາມສະພາບຕົວຈິງຫັ້ນແຫຼະ ເຊັ່ນວ່າເສັ້ນທາງໃດທີ່ມັນເໝາະສົມທີ່ຈະເຮັດເປີດ ກໍຕ້ອງຄວນເຮັດເປີດ ຫຍັງປະມານນີ້ເຈົ້າທ່ານຜູ້ຊົມ. ຂໍສະຫຼຸບໂດຍຫຍໍ້ເນາະ ກໍຄືແອດມິນຈະສະຫຼຸບໂດຍຫຍໍ້ ກໍຄືໂຄງການປັບປຸງເສັ້ນທາງຫຼັກ 21 ເມືອງໄຊທານີຫາເມືອງປາກງື່ມ ເລີ່ມກໍ່ສ້າງຕົ້ນເດືອນ 10 ປີ 2025 ແລ້ວກໍຈະໃຫ້ສຳເລັດໃນປີ 2028 ມີການບູລະນະຮັກສາ 7 ປີ. ສຳລັບຜູ້ຮັບເໝົາແມ່ນບໍລິສັດລັດວິສາຫະກິດກໍ່ສ້າງຂົວທາງເລກ 8 ຮ່ວມກັບບໍລິສັດສົມໄຊຈະເລີນກໍ່ສ້າງ. ມູນຄ່າການກໍ່ສ້າງທັງໝົດ 72 ລ້ານໂດລາສະຫະລັດ. ແຫຼ່ງທຶນ ທຶນກູ້ຢືມ AIIB 40 ລ້ານ, ກອງທຶນອາບູດາບີ ຫຼື ADFD 20 ລ້ານ ແລະ ກອງທຶນລັດຖະບານແຫ່ງ ສປປ ລາວ ແມ່ນ 12 ລ້ານໂດລາ. ສຳລັບມາດຕະຖານເສັ້ນທາງແມ່ນປູອັສຟານ ຫຼືວ່າຢາງຂົວ. ສ່ວນວ່າໄລຍະທາງແຕ່ບ້ານໂຄກສີວິໄລ ຫາບ້ານທາງໂຄ້ງເມືອງປາກງື່ມ ຍາວ 20.2 ກິໂລແມັດ, ມີຄວາມກວ້າງ 23 ແມັດ, ມີສີ່ຊ່ອງຈະລາຈອນ. ແລ້ວກະນັບຕັ້ງແຕ່ທາງບ້ານທາງໂຄ້ງຫາບ້ານທ່າພະບາດ ແຂວງບໍລິຄຳໄຊ ມີຄວາມຍາວ 29.8 ກິໂລແມັດ, ມີຄວາມກວ້າງ 15 ແມັດ, ມີສອງຊ່ອງຈະລາຈອນ. ຈາກກິໂລແມັດ 41+500 ຫາ 71+300 ກວ້າງ 12 ແມັດ, ມີສອງຊ່ອງຈະລາຈອນ. ອັນນີ້ຖືວ່າເປັນຂໍ້ມູນເນາະເຈົ້າ, ໂດຍທາງທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພິ່ນເອງກໍໄດ້ມີການລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 2 ໃນມື້ວັນທີ 8 ກໍລະກົດ 2025 ທີ່ຜ່ານມາເຈົ້າ. ນີ້ຖືວ່າເປັນຂໍ້ມູນອັບເດດລ່າສຸດ. ແນ່ນອນເຈົ້າທ່ານຜູ້ຊົມ, ຖ້າຫາກວ່າໂຄງການເສັ້ນທາງນີ້ຖືກກໍ່ສ້າງສຳເລັດນີ້ ມັນກໍຈະຫຍໍ້ເສັ້ນທາງເຂົ້າຫາກັນ, ການເດີນທາງກໍຈະສະດວກສະບາຍເພີ່ມຂຶ້ນເນາະ, ຈະບໍ່ມີການສ່ຽງຕໍ່ການເກີດອຸບັດຕິເຫດ ເນື່ອງຈາກວ່າເປັນເສັ້ນທາງທີ່ຂ້ອນຂ້າງກວ້າງເນາະເຈົ້າ, ຂ້ອນຂ້າງກວ້າງ ແລະ ນອກຈາກນັ້ນຍັງມີການອອກແບບມາດຕະຖານລະດັບສາກົນ, ໂດຍສະເພາະແມ່ນເປັນການປູຢາງຂົວ ຫຼືວ່າອັສຟານ ເຮັດໃຫ້ເສັ້ນທາງນີ້ມີຄວາມກວ້າງຂວາງ. ສິ່ງທີ່ສຳຄັນນັ້ນອີກຢ່າງໜຶ່ງກໍຄື ແມ່ນມີໄຟເຍືອງທາງພ້ອມ. ເພາະວ່າບ້ານເຮົານີ້ ເສັ້ນທາງບາງເສັ້ນກໍຍັງບໍ່ມີໄຟ, ສະນັ້ນການເດີນທາງໃນແຕ່ລະກາງຄືນນີ້ມັນກໍຈະມືດ. ເພາະວ່າຫຍັງ? ເພາະວ່າມັນບໍ່ມີໄຟເຍືອງທາງ. ອີກຢ່າງໜຶ່ງ ການທີ່ສວນທາງກັນ ມັນກໍຈະເຮັດໃຫ້ມີການໄຕ່ຕາຊອກຕາສູງໃສ່ ຈັ່ງຊີ້ ເຮົາກໍເຄີຍເຈີຜ່ານມາເນາະເຈົ້າ, ເຮັດໃຫ້ຫຍຸ້ງຍາກໃນການໃຊ້ຍວດຍານພາຫະນະ. ບວກກັບນີ້ແຫຼະ ການດື່ມສິ່ງມຶນເມົານີ້ກໍມີຫຼາຍ, ສະນັ້ນມັນມີຄວາມສ່ຽງຫຼາຍ. ແຕ່ຖ້າຫາກວ່າມີການເປີດໄຟເຍືອງທາງ ແນ່ນອນ ມັນກໍຈະຫຼຸດຜ່ອນການເກີດອຸບັດຕິເຫດລົງກໍໄດ້ເຊັ່ນດຽວກັນ. ຖືວ່ານີ້ເປັນຂ່າວດີໆ ດີມົກດີໃຈເດ້ ທີ່ເຫັນບ້ານເມືອງເຮົາກຳລັງເຫັນຄວາມສຳຄັນທີ່ສຸດຂອງການກໍ່ສ້າງຖະໜົນຫົນທາງ. ຂໍໃຫ້ປະສົບຜົນສຳເລັດເຈົ້າ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.